ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການທຸກວັນສັນຈອນ, ເຊິ່ງລາຍການນີ້ຈະນຳສະເໜີທຸກວຽກງານກ່ຽວກັບການສັນຈອນ ເພື່ອພາໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບການສັນຈອນໃນປັດຈຸບັນ, ສາມາດເຂົ້າໃຈ ແລະ ປະຕິບັດກົດລະບຽບຈະລາຈອນຢ່າງຖືກຕ້ອງ ເພື່ອເຮັດໃຫ້ການເດີນທາງຂອງທ່ານສະດວກ ແລະ ປອດໄພຍິ່ງຂຶ້ນ. ທ່ານຜູ້ຊົມ, ໃນປັດຈຸບັນນີ້ສັງເກດໄດ້ວ່າ ຍານພາຫະນະ ແລະ ນັກຂັບຂີ່ແມ່ນມີຈຳນວນເພີ່ມຂຶ້ນ, ອີງຕາມເສດຖະກິດທີ່ມີການພັດທະນາ, ຜູ້ຄົນກໍອີງໃສ່ຄວາມສະດວກສະບາຍເປັນຫຼັກ. ຜູ້ທີ່ມີເງື່ອນໄຂກໍສາມາດໄປຊື້ ໄປຜ່ອນເອົາຍານພາຫະນະຕາມຄວາມສາມາດ ເພື່ອແກ້ໄຂວຽກງານການສັນຈອນຂອງຕົນ ແລະ ຄອບຄົວ. ສັງເກດເຫັນບາງນ້ອງໆທີ່ຍັງຢູ່ໃນໄວຮຽນ, ໄວສຶກສາ ວ່າມີການນຳໃຊ້ພາຫະນະສ່ວນຕົວໃນການເດີນທາງທ່ຽວໂຮງຮຽນ. ບາງຄົນທີ່ເຫັນນັ້ນເບິ່ງແລ້ວອາຍຸກໍຍັງບໍ່ເຖິງກະສຽນ. ຕາມພໍ່ແມ່ຜູ້ປົກຄອງເຫັນວ່າສາມາດຂັບຂີ່ໄດ້ ກໍຊື້ລົດໃຫ້ລູກຕົນທ່ຽວຮຽນກໍມີ, ແຕ່ບາງຄັ້ງຜູ້ກ່ຽວເອງກໍອາດຈະຍັງບໍ່ຮັບຮູ້ ແລະ ເຂົ້າໃຈຕໍ່ກົດລະບຽບຈະລາຈອນ ຫຼື ຄວາມຮັບຜິດຊອບຢ່າງເຕັມທີ່ ເມື່ອເກີດເຫດທີ່ບໍ່ຄາດຄິດຂຶ້ນມາ. ສຳລັບບັນຫານີ້ຈະຕ້ອງມີແນວທາງຢ່າງໃດນັ້ນ, ທາງລາຍການຈະຂໍນຳສະເໜີໃນໄລຍະຕໍ່ໄປ. ພະຍາດໄຂ້ເລືອດອອກສາມາດປ້ອງກັນໄດ້, ພຽງແຕ່ເອົາໃຈໃສ່ປະຕິບັດງ່າຍໆໃນທຸກໆວັນເສົາ ເຊັ່ນ ລ້າງ ແລະ ຜັດຖູພາຊະນະທີ່ໃສ່ນ້ຳ, ເກັບມ້ຽນ ຫຼື ທຳລາຍພາຊະນະທີ່ບໍ່ໄດ້ໃຊ້ ເພື່ອບໍ່ໃຫ້ເປັນບ່ອນຢູ່ອາໄສຂອງໜອນນ້ຳ. ຖ້າສົງໄສເປັນໄຂ້ເລືອດອອກ ໃຫ້ໄປຫາໝໍຢ່າງຮີບດ່ວນ. ພຽງເທົ່ານີ້ກໍຈະບໍ່ມີພະຍາດໄຂ້ເລືອດອອກ. ບໍ່ມີໜອນນ້ຳຍຸງລາຍ, ບໍ່ມີໄຂ້ເລືອດອອກ. ຢ່າລືມ, ທຸກໆວັນເສົາຕ້ອງເອົາໃຈໃສ່ປະຕິບັດລ້າງ ແລະ ຜັດຖູພາຊະນະທີ່ໃສ່ນ້ຳ, ເກັບມ້ຽນ ຫຼື ທຳລາຍພາຊະນະທີ່ບໍ່ໄດ້ໃຊ້ ເພື່ອບໍ່ໃຫ້ເປັນບ່ອນຢູ່ຂອງໜອນນ້ຳ. ຖ້າສົງໄສເປັນໄຂ້ເລືອດອອກ ໃຫ້ໄປຫາໝໍຢ່າງຮີບດ່ວນ. ດ້ວຍຄວາມຫ່ວງໃຍຈາກໂຄງການຄວບຄຸມພະຍາດຕິດຕໍ່ 2 ໂດຍການມີສ່ວນຮ່ວມຂອງຊຸມຊົນ, ກະຊວງສາທາລະນະສຸກ. ຕາມສະຖິຕິການເພີ່ມຂຶ້ນຂອງຍານພາຫະນະທີ່ຂຶ້ນທະບຽນໃນ ສປປ ລາວ, ໂດຍສະເພາະໃນນະຄອນຫຼວງວຽງຈັນ ທີ່ທາງກົມຄຸ້ມຄອງຍານພາຫະນະ ແລະ ການຂັບຂີ່ນະຄອນຫຼວງໄດ້ແຈ້ງໃຫ້ຮູ້ວ່າມີຈຳນວນພາຫະນະທີ່ເພີ່ມຂຶ້ນຫຼາຍ. ໃນນີ້ແມ່ນຈຳນວນລົດປະເພດນຳໃຊ້ທົ່ວໄປ ຫຼື ລົດຈັກ ທີ່ມີຕົວເລກເພີ່ມຂຶ້ນຢ່າງຫຼວງຫຼາຍ ທີ່ສະແດງໄດ້ວ່າມີຈຳນວນນັກຂັບຂີ່ທີ່ຊົມໃຊ້ເພີ່ມຂຶ້ນ, ໂດຍອີງໃສ່ໃນຍຸກເສດຖະກິດທີ່ມີການແຂ່ງຂັນສູງ, ພໍ່ແມ່ຜູ້ປົກຄອງແມ່ນເລັ່ງດຳເນີນພາລະວຽກງານຂອງຕົນ ເພື່ອໃຫ້ທ່ວງທັນກັບເວລາ. ທາງອອກທີ່ສຳຄັນເພື່ອແບ່ງເບົາພາລະໃນແຕ່ລະວັນ ກໍແມ່ນການທີ່ຈະຊື້ລົດເພື່ອອຳນວຍຄວາມສະດວກໃຫ້ແກ່ລູກຫຼານ. ໃນການນຳໃຊ້ລົດສ່ວນຕົວກໍເປັນການທີ່ສະດວກດີ ຖ້າຈະຕ້ອງໃຫ້ລູກຫຼານເດີນທາງໄປມາກັບລົດຮັບສົ່ງທີ່ທາງໂຮງຮຽນຈັດສັນ ຫຼື ລົດຂົນສົ່ງສາທາລະນະ ເຊັ່ນ ລົດເມ, ລົດຕຸກໆ, ລົດຮັບຈ້າງທົ່ວໄປ ນັ້ນກໍບໍ່ນິຍົມກັນພໍເທົ່າໃດ. ການເລັງເຫັນບັນຫາໃນຈຸດນີ້ດ້ວຍຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານ, ໂດຍສະເພາະກົມຕຳຫຼວດຈະລາຈອນ, ພະແນກຕຳຫຼວດຈະລາຈອນນະຄອນຫຼວງ, ເຊິ່ງໄດ້ມີສ່ວນຮ່ວມກັບພາກເອກະຊົນຈາກຫຼາຍພາກສ່ວນ ໃນການລົງຕິດແທດສຸມແຮງກຳລັງ ເພື່ອໂຄສະນາເຜີຍແຜ່ກ່ຽວກັບກົດລະບຽບຈະລາຈອນຕ່າງໆ, ສະແດງໃຫ້ເຫັນຜົນຕາມມາຈາກການຂັບຂີ່ທີ່ຂາດສະຕິ ແລະ ບໍ່ປະຕິບັດຕາມກົດລະບຽບຈະລາຈອນ ແລະ ໃຫ້ຜູ້ເຂົ້າຮ່ວມສຳມະນານັ້ນເຫັນເຖິງຜົນຮ້າຍ ແລະ ຜົນກະທົບຈາກອຸບັດຕິເຫດ. ນອກຈາກນັ້ນກໍຍັງມີບັນດາຄູຝຶກກ່ຽວກັບການຂັບຂີ່ຈາກບໍລິສັດຮອນດ້າ ນິວຈິບເຊັງ ທີ່ມາຮ່ວມບັນຍາຍກ່ຽວກັບເຕັກນິກການຂັບຂີ່ທີ່ຖືກຕ້ອງ ແມ່ນຄວນໃຊ້ລັກສະນະໃດ ເພື່ອໃຫ້ທຸກຄົນເຂົ້າໃຈ ແລະ ນຳໄປໃຊ້ປະຕິບັດໃຫ້ຖືກກັບສະພາບຂອງພາຫະນະ ແລະ ທ້ອງຖະໜົນນັ້ນເອງ. ມື້ນີ້ຂ້າພະເຈົ້າໄດ້ມີໂອກາດໄດ້ລົງມາບ້ານສຳມະນາ ເພື່ອມາເຜີຍແຜ່ກົດລະບຽບຈະລາຈອນໃຫ້ແກ່ພະສົງສາມະເນນທັງຫຼາຍທີ່ບວດໃໝ່ ແລະ ໃນນັ້ນກໍໄດ້ຮ່ວມກັບບໍລິສັດນິວຈິບເຊັງ ແລະ ກໍຕຳຫຼວດຈະລາຈອນເມືອງເຮົາ ເພື່ອວ່າເອົາກົດລະບຽບຈະລາຈອນລົງມາເຜີຍແຜ່ໃຫ້ພະສົງສາມະເນນໃຫ້ຮັບຮູ້ ແລະ ເຂົ້າໃຈ. ນັ້ນກໍເພື່ອວ່າເຮັດໃຫ້ ອຸບັດຕິເຫດຕາມທ້ອງຖະໜົນຫຼວງຫຼຸດນ້ອຍຖອຍລົງ ແລະ ເພື່ອວ່າເຮັດໃຫ້ທັງພະສົງສາມະເນນຮັບຮູ້ ແລະ ເຂົ້າໃຈກົດລະບຽບຈະລາຈອນຢ່າງເຂັ້ມງວດເນາະ. ອັນນີ້ຖືວ່າເຮັດໃຫ້ບ້ານເມືອງຂອງເຮົາມີຄວາມສະຫງົບທາງດ້ານການເກີດອຸບັດຕິເຫດຕາມທ້ອງຖະໜົນຫຼວງ. ປັດຈຸບັນນີ້ອຸບັດຕິເຫດເກີດຂຶ້ນຫຼາຍ ທຸກມື້ ທຸກເວລາ ທຸກນາທີ ເກີດຂຶ້ນຕະຫຼອດ. ເພາະວ່າຕຳຫຼວດຈະລາຈອນພວກເຮົາ ແລະ ບໍລິສັດນິວກິມເຊັງ ກໍແມ່ນຮ່ວມມືຮ່ວມຈິດຮ່ວມໃຈກັນລົງເຜີຍແຜ່ກົດລະບຽບຈະລາຈອນໂຕນີ້ຕາມໝູ່ບ້ານ ກຸ່ມບ້ານ. ເພາະປັດຈຸບັນນີ້ເວົ້າເລື່ອງອຸບັດຕິເຫດແລ້ວແມ່ນບໍ່ມີການຫຼຸດນ້ອຍຖອຍລົງ. ເຮັດຈັ່ງຊັ້ນນະ ທາງຂັ້ນເທິງກໍແມ່ນມອບອຳນາດສິດໃຫ້ແກ່ພວກຂ້າພະເຈົ້າລົງມາເພື່ອເຜີຍແຜ່ກົດໝາຍຂົນສົ່ງທາງບົກໃຫ້ແກ່ພໍ່ແມ່ປະຊາຊົນ ຫຼືວ່າຊາວຄ້າຂາຍ ຫຼືວ່າຜູ້ທີ່ວ່າດຳລົງຊີວິດຢູ່ ສປປ ລາວ ຂອງພວກເຮົາໃຫ້ຮັບຮູ້ ແລະ ເຂົ້າໃຈຢ່າງເຕັມທີ່. ມື້ນີ້ກໍຖືວ່າເປັນໂອກາດດີທີ່ທາງບໍລິສັດຮອນດ້ານິວກິມເຊັງ ເຮົາໄດ້ມີໂອກາດໄດ້ເຂົ້າມາຮ່ວມກ່ຽວກັບວຽກງານໂຄສະນາເຜີຍແຜ່ກົດລະບຽບຈະລາຈອນ ຮ່ວມກັບພະແນກຕຳຫຼວດຈະລາຈອນນະຄອນຫຼວງ ແລະ ກະຕຳຫຼວດເມືອງສັງທອງເນາະ. ທີ່ຜ່ານມາບໍລິສັດຮອນດ້ານິວກິມເຊັງເຮົາກໍໄດ້ຮ່ວມກັນມາເນາະ ຖືວ່າໄດ້ນັບແຕ່ປີ 2012 ສ້າງຕັ້ງໂຄງການຂັບຂີ່ປອດໄພ ກ່ຽວກັບນະໂຍບາຍຂອງຮອນດ້ານິວກິມເຊັງເນາະ. ແລ້ວໃນປີ 2018 ເນາະ 2018 ນີ້ ທາງບໍລິສັດນິວກິມເຊັງກໍໄດ້ມີແຜນໂຄງການຂັບຂີ່ປອດໄພຢູ່ພາຍໃນນະຄອນຫຼວງ ແລະ ກະຕ່າງແຂວງໃນທົ່ວປະເທດ. ໃນປີນີ້ເປົ້າໝາຍຂອງບໍລິສັດຮອນດ້າເຮົາທີ່ມີການສະໜັບສະໜູນນີ້ ຈະແມ່ນມີຢູ່ 80 ກວ່າຄັ້ງເນາະ 80 ກວ່າຄັ້ງ. ໃນນັ້ນຈະເລັງໃສ່ ໜຶ່ງ ແມ່ນຈຸດຫຼັກແມ່ນສະເພາະນັກຮຽນນັກສຶກສາ, ສອງ ພະນັກງານທະຫານຕຳຫຼວດທີ່ມີເງື່ອນໄຂ ແລ້ວກະພໍ່ຄ້າຊາວຂາຍ ຫຼືວ່າຕາມຕະຫຼາດຕະລີ ຫຼືວ່າຕາມບ້ານເນາະ. ໃນມາມື້ນີ້ກໍຖືວ່າບໍລິສັດຂອງພວກເຮົານີ້ກໍໄດ້ມີໂອກາດລົງມາບ້ານສຳມະນາເນາະ ຖືວ່າເປັນຄັ້ງທີສອງເນາະ ກໍເປັນການສະໜັບສະໜູນທາງດ້ານອຸປະກອນ ທາງດ້ານຄວາມຮູ້ ກົດລະບຽບຈະລາຈອນ. ທາງບໍລິສັດເຮົາກໍຈະມີປຶ້ມ ມີເສື້ອ ແລ້ວກໍມີໝວກກັນກະທົບເນາະ ໃນທີ່ວ່າສະໜັບສະໜູນລາຍການ ຫຼືວ່າໂຄງການຂັບຂີ່ປອດໄພ ເພື່ອເຮັດໃຫ້ອຸບັດຕິເຫດຢູ່ພາຍໃນນະຄອນຫຼວງ ຫຼືວ່າຢູ່ໃນທົ່ວປະເທດເນາະ ໃຫ້ນັບມື້ນັບນ້ອຍຖອຍລົງເນາະ. ສະນັ້ນ ບໍລິສັດຂອງເຮົານີ້ກໍຖືວ່າໄດ້ຮ່ວມ ຫຼືວ່າທາງປະທານເພິ່ນກໍໄດ້ອະນຸມັດໂຄງການຂັບຂີ່ປອດໄພນີ້ໃຫ້ດຳເນີນໂຄງການໄປເລື້ອຍໆ. ດ້ວຍຄວາມເອົາໃຈໃສ່ຂອງກອງໂຄສະນາພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ທີ່ເຫັນວ່າຕົວເລກຂອງການເກີດອຸບັດຕິເຫດແມ່ນຍັງມີສູງ ແລະ ຜູ້ທີ່ປະສົບອຸບັດຕິເຫດແມ່ນຢູ່ໃນເກນທີ່ນັບມື້ມີອາຍຸທີ່ນ້ອຍລົງ. ດ້ວຍເຫດນັ້ນຈຶ່ງເລັງໃສ່ວຽກງານລົງເລິກໂຄສະນາເຜີຍແຜ່ບັນດາທິດສະດີຕ່າງໆ ເພື່ອສົ່ງເສີມໃຫ້ເຂົ້າໃຈຕໍ່ນັກຂັບຂີ່ ບໍ່ວ່າຈະເປັນກົມກອງ, ຫ້ອງການຕ່າງໆ, ສະຖາບັນ, ໂຮງຮຽນ, ຈົນຮອດຂັ້ນບ້ານ ພາຍໃນເກົ້າຕົວເມືອງຂອງນະຄອນຫຼວງວຽງຈັນ. ແລະ ໃນຄັ້ງນີ້ກໍເປັນອີກຄັ້ງໜຶ່ງທີ່ທາງກອງໂຄສະນາພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ມາເຜີຍແຜ່ວຽກງານຂັບຂີ່ປອດໄພ, ຫຼຸດຜ່ອນອຸບັດຕິເຫດໃນໂຄງການອຸປະຊາສາມະເນນໄລຍະພັກແລ້ງ ທີ່ວັດບ້ານສຳພະນາ ເມືອງສັງທອງ ນະຄອນຫຼວງວຽງຈັນ. ດ້ວຍຈຸດພິເສດຂອງເສັ້ນທາງເມືອງສັງທອງ ທີ່ເປັນທາງຍາວລຽບຕາມແມ່ນ້ຳຂອງ, ເປັນເສັ້ນທາງທີ່ສ້າງສຳເລັດບໍ່ພໍເທົ່າໃດປີ, ມີຄວາມສະດວກສະບາຍ, ແຕ່ໃນນັ້ນບັນຫາຕ່າງໆກໍມີເຊັ່ນ ຜູ້ຂັບຂີ່ຜ່ານເສັ້ນທາງນີ້ແມ່ນມີການໃຊ້ຄວາມໄວສູງ ແລະ ຈຸດພິເສດອີກຢ່າງກໍຄືເມືອງສັງທອງເປັນເມືອງກະສິກຳ, ເປັນອູ່ເຂົ້າອູ່ນ້ຳໃຫ້ແກ່ຊາວເມືອງຕ່າງໆໃນນະຄອນຫຼວງວຽງຈັນ, ຈຶ່ງມີການລ້ຽງສັດຫຼາຍ, ບາງຄັ້ງກໍພົບເຫັນຍ່າງຕາມທ້ອງຖະໜົນ ແລະ ມີຄວາມສ່ຽງຕໍ່ຜູ້ທີ່ສັນຈອນໄປມາ. ບັນຫາທຳອິດ ຂ້າພະເຈົ້າຈະລາຍງານກ່ຽວກັບການໃຊ້ລົດໃຊ້ຖະໜົນຢູ່ເມືອງສັງທອງເນາະ. ໃນພາບລວມຫັ້ນກໍຖືວ່າໄລຍະຜ່ານມາ ການໃຊ້ລົດໃຊ້ຖະໜົນຢູ່ເມືອງສັງທອງພວກເຮົານີ້ກໍຖືວ່າສະດວກເນາະ, ສະດວກປອດໄພ ເພາະວ່າເມືອງສັງທອງເຮົາໄດ້ຮັບເສັ້ນທາງໃໝ່ໃນຊ່ວງ 2-3 ປີໄລຍະຜ່ານມານີ້ ແລະ ເປັນຄວາມສະດວກໜຶ່ງທີ່ວ່າເປັນຄວາມສະດວກໃຫ້ແກ່ຊາວຄ້າຂາຍ ການໄປມາຫາສູ່ຕິດຕໍ່ຕ່າງໆເນາະ ກໍເປັນຜົນສະດວກຫຼາຍເນາະ. ແຕ່ວ່າກໍໃນນັ້ນເນາະ ນອກຈາກຈະມີການສະດວກແລ້ວ ຈະມີຜົນສ່ຽງຜົນຮ້າຍຕາມມາ ກໍຄືການເກີດອຸບັດຕິເຫດເນາະ. ການເກີດອຸບັດຕິເຫດເມືອງເຮົາກໍຖືວ່າມີລັກສະນະຕົວເລກເພີ່ມຂຶ້ນໃນໄລຍະ 2-3 ປີຜ່ານມາ ແລ້ວກໍມີຄົນເສຍຊີວິດ. ເຊັ່ນລະ ໃນໄລຍະຖືວ່າມື້ນີ້ເນາະ ພວກເຮົາມີໂອກາດດີໄດ້ປະສານທາງຕຳຫຼວດຈະລາຈອນນະຄອນຫຼວງ ແລ້ວກໍບໍລິສັດນິວຈິບເຊັງເນາະ ໄດ້ນຳລະບຽບກົດຈະລາຈອນມາເຜີຍແຜ່ໃຫ້ບັນດາພະສົງສາມະເນນ ໂດຍສະເພາະມື້ນີ້ຢູ່ວັດສຳພະນາເນາະ. ພວກເຮົາກໍໄດ້ດຳເນີນມາແຕ່ຕອນເຊົ້າເນາະ ເຖິງປັດຈຸບັນກໍຖືວ່າໃກ້ຈະສຳເລັດເນາະ ກໍຖືວ່າ ຕົວນັ້ນເປັນຂໍ້ດີທີ່ສຸດທີ່ວ່າທາງຂັ້ນເທິງເພິ່ນໄດ້ເຫັນຄວາມສຳຄັນ ໃຫ້ໜ່ວຍງານວິຊາສະເພາະພວກເຮົາໄດ້ນຳລະບຽບຈະລາຈອນລົງໄປຫາບັນດາບ້ານ ບັນດາທ້ອງຖິ່ນຕ່າງໆ ໃຫ້ຮັບຮູ້ທົ່ວເຖິງກັນ ເພາະວ່າຈະເຮັດໃຫ້ບັນຫາອຸບັດຕິເຫດໃຫ້ຫຼຸດລົງເທື່ອລະກ້າວຕາມມະຕິສາມຫຼຸດຂອງເຈົ້າຂອງຫັ້ນເນາະ. ພວກເຮົາກໍໄດ້ດຳເນີນປະຕິບັດຢູ່ຊຸມນີ້. ຂໍນ້ອມໄຫວ້ແກ່ຄຸນພະສີລັດຕະນະໄຕ ອັນເປັນພະບໍວອນໃຫ້ແກ່ພຸດທະສາສະໜາ, ຂໍນ້ອມນະມັດສະການແກ່ຄູບາອາຈານ, ຂໍຄວາມຈະເລີນພອນຈົ່ງເກີດມີແກ່ສາທຸຊົນຄົນດີທຸກທ່ານ. ສາມະເນນເອງຊື່ວ່າສາມະເນນບົວເງິນ ທອງພັນ ເຊິ່ງອາໄສຢູ່ທີ່ວັດສະພັງໝໍ້ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ກະເປັນອາສາສະໝັກຂອງໂຄງການເມດຕາທຳທີ່ໄດ້ລົງມາຈັດໂຄງການບັນພະຊາສາມະເນນຢູ່ທີ່ເມືອງສັງທອງ. ໂຄງການຂອງເມດຕາທຳນີ້ແມ່ນຈະໄດ້ລົງໄປຈັດໂຄງການບັນພະຊາສາມະເນນຢູ່ທີ່ທຸກໆເມືອງ. ໂດຍຫຼັກໆແລ້ວ ໂຄງການຂອງເຮົາຈະໄດ້ສອນກ່ຽວກັບພຸດທະສາສະໜາ ຫຼືວ່າສີ່ວິຊາຫຼັກທີ່ເຮົາໄດ້ວາງແຜນກັນອອກມາ ກໍຄືພຸດທະປະຫວັດ, ວິໄນ ແລ້ວກະວິຊາທຳມະ ແລ້ວກະສາສະໜາພິທີ. ໃນມື້ນີ້ກໍເປັນໂອກາດອັນດີຫຼາຍທີ່ທາງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ເພິ່ນໄດ້ລົງມາໃຫ້ຂໍ້ມູນ ຫຼືວ່າໃຫ້ຄວາມຮູ້ກ່ຽວກັບການຈະລາຈອນໃຫ້ດີຂຶ້ນ. ແລ້ວກະມີຄວາມປີຕິຍິນດີຫຼາຍ ເພາະວ່າໃນໂຄງການຂອງເຮົານີ້ແມ່ນມີສາມະເນນທີ່ຍັງເປັນນ້ອງໆເຍົາວະຊົນ ແລ້ວກະເປັນເດັກນ້ອຍ, ເຊື່ອວ່າການຮັບຮູ້ກ່ຽວກັບການຈະລາຈອນຍັງໜ້ອຍ ແລ້ວກະມີທາງພວກເພິ່ນໄດ້ມາແນະນຳໃຫ້ໂຄງການຂອງເຮົາ. ສະນັ້ນແຫຼະ ຜົນດີຄືເຮັດໃຫ້ນ້ອງໆສາມະເນນນັ້ນໄດ້ຮູ້ກ່ຽວກັບການຈະລາຈອນທີ່ດີຂຶ້ນ ເປັນຕົ້ນແມ່ນການຂັບຂີ່ໃຊ້ລົດໃນທ້ອງຖະໜົນ. ເຖິງແມ່ນວ່າບັນດາສາມະເນນ ແລະ ນ້ອງໆແມ່ຂາວ ຜູ້ທີ່ຮ່ວມຮັບຟັງໃນມື້ນີ້ ຍັງແມ່ນຜູ້ທີ່ຍັງເຍົາໄວ ແລະ ບໍ່ແມ່ນຜູ້ທີ່ຈະຂັບຂີ່ໂດຍກົງ, ແຕ່ກໍເຫັນໄດ້ວ່າແຕ່ລະຄົນແມ່ນມີຄວາມເອົາໃຈໃສ່ທີ່ຈະຮຽນຮູ້ ແລະ ຮັບຟັງເຖິງຄວາມໝາຍຄວາມສຳຄັນຂອງກົດລະບຽບຈະລາຈອນ ທີ່ທາງເຈົ້າໜ້າທີ່ຕຳຫຼວດຈະລາຈອນໄດ້ລົງມາເຜີຍແຜ່ໃນຄັ້ງນີ້. ສັງເກດໄດ້ເຖິງການຮ່ວມຕອບຄຳຖາມຈາກນ້ອງໆດ້ວຍຄວາມຕັ້ງໃຈ ແລະ ຮັບຮູ້ເຖິງຜົນຮ້າຍຂອງອຸບັດຕິເຫດ ແລະ ຜົນກະທົບທີ່ຈະໄດ້ຮັບຕາມມາໄວ້ເປັນບົດຮຽນຢ່າງຫຼວງຫຼາຍ. ເຈົ້າ, ຈາກການທີ່ວ່ານ້ອງໄດ້ເຂົ້າຮ່ວມໂຄງການບັນພະຊາສາມະເນນເນາະ ແລ້ວກະອົບຮົມສິນລະທຳໃຫ້ແກ່ເຍົາວະຊົນນັກຮຽນຢູ່ພາຍໃນວັດປ່າຈຳປາທອງ ບ້ານສຳພະນາ ເມືອງສັງທອງ ນະຄອນຫຼວງວຽງຈັນ. ນ້ອງກໍໄດ້ຮຽນຮູ້ກ່ຽວກັບການເຜີຍແຜ່ຈາກລະບຽບຈະລາຈອນຈາກຕຳຫຼວດຈະລາຈອນຫຼາຍຢ່າງ ເຊັ່ນວ່າເຮັດໃຫ້ເຮົາຮູ້ຈັກກົດລະບຽບຈະລາຈອນ, ເຮັດໃຫ້ການສັນຈອນພາຍໃນທ້ອງຖະໜົນເຮັດແນວໃດເພື່ອຫຼີກລ່ຽງຈາກການເກີດອຸບັດຕິເຫດ ແລະ ເຮັດແນວໃດເຮັດໃຫ້ການສັນຈອນຢູ່ໃນທ້ອງຖະໜົນມີຄວາມເປັນລະບຽບຮຽບຮ້ອຍຂຶ້ນ. ປິດໂຄງການນີ້ເນາະ ນ້ອງຈະໄປເຜີຍແຜ່ໃຫ້ກັບໝູ່ເພື່ອນ ຫຼືວ່າໄປຖອກຖອນບົດຮຽນໃຫ້ແກ່ໝູ່ເພື່ອນໃຫ້ຮູ້ກ່ຽວກັບລະບຽບຈະລາຈອນ. ຍົກຕົວຢ່າງຄືການໃສ່ໝວກກັນກະທົບເພື່ອປ້ອງກັນ ເພື່ອບໍ່ໃຫ້ເກີດ ເວລາເກີດອຸບັດຕິເຫດຈະເຮັດໃຫ້ຜົນເສຍຫາຍຫັ້ນຫຼຸດລົງ ຫຼືວ່າບາດເຈັບກັນຫຼຸດລົງໂດຍ. ບັນຫາການເກີດອຸບັດຕິເຫດບໍ່ແມ່ນຈະເກີດຂຶ້ນໄດ້ເອງ ຫຼືວ່າຍ້ອນກົດລະບຽບຈະລາຈອນທີ່ວາງອອກ, ແຕ່ອຸບັດຕິເຫດແມ່ນເກີດຂຶ້ນໄດ້ຍ້ອນຜູ້ຂັບຂີ່ທີ່ຂາດສະຕິລະວັງຕົວ, ຂັບຂີ່ຢ່າງປະໝາດ, ລະເມີດຕໍ່ກົດລະບຽບຈະລາຈອນ ອັນມີຜົນສ່ຽງຕໍ່ຕົນ ແລະ ຜູ້ທີ່ຮ່ວມໃຊ້ເສັ້ນທາງດຽວກັນ. ແລະ ຈະເຮັດຢ່າງໃດເພື່ອໃຫ້ອຸບັດຕິເຫດຫຼຸດລົງໄດ້? ກໍພຽງແຕ່ເລີ່ມຕົ້ນຈາກຕົວເຮົາ, ຜູ້ທີ່ຂັບຂີ່ ແລະ ຜູ້ທີ່ສັນຈອນທັງມວນນັ້ນເອງ. ຜ່ານການຈັດຕັ້ງປະຕິບັດຂອງເຮົາເຮັດວຽກອັນເຜີຍແຜ່ກົດລະບຽບຈະລາຈອນໃຫ້ແກ່ນ້ອງໆນັກຮຽນມານີ້ ກໍຖືວ່າເປັນເວລາ 10 ກວ່າປີມາແລ້ວເນາະ, ກໍຖືວ່າຕີລາຄາໄດ້ຜູ້ທີ່ວ່າຮັບຮູ້ ແລະ ເຂົ້າໃຈເລື່ອງກົດລະບຽບຈະລາຈອນ. ເຮົາມາສັງເກດເລື່ອງການນຳໃຊ້ລົດໃຊ້ພາຫະນະຕາມທ້ອງຖະໜົນຫຼວງ ກໍຄືວ່າເຫັນຜູ້ທີ່ວ່າໃຊ້ລົດໃຊ້ຖະໜົນນີ້ ຖືວ່ານັບຖືກົດລະບຽບຈະລາຈອນໄດ້ດີເທົ່າທີ່ຄວນ. ຕີລາຄາໄດ້ປະມານ 70-80 ເປີເຊັນ, ຍັງແຕ່ນ້ອຍໆດຽວເທົ່ານັ້ນທີ່ວ່າຍັງຝືນກົດລະບຽບຈະລາຈອນເນາະ. ສະນັ້ນກໍຢາກຝາກເຖິງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ຜູ້ທີ່ມາດຳລົງຊີວິດອັນຢູ່ ສປປ ລາວ ຄືຊາວຕ່າງປະເທດ ແລະກະຊາວເພື່ອນບ້ານທີ່ເຂົ້າມາຢູ່ ສປປ ລາວ ຢາກໃຫ້ເວົ້າເລື່ອງກົດລະບຽບຈະລາຈອນນີ້ແມ່ນເປັນອັນໜຶ່ງທີ່ວ່າມີຄວາມໝາຍ ແລະ ຄວາມສຳຄັນ. ຢາກໃຫ້ບັນດາພໍ່ແມ່ປະຊາຊົນ ທະຫານ ຕຳຫຼວດ ພະນັກງານ ຊາວຄ້າຂາຍທົ່ວໜ້າໃຫ້ຮູ້ໄດ້ ແລະ ກຳໄດ້ເລື່ອງກົດລະບຽບຈະລາຈອນຢ່າງເຂັ້ມງວດ. ຖ້າເຮົາຈະຖິ້ມປະໃຫ້ແຕ່ຝ່າຍໜຶ່ງຝ່າຍດຽວເນາະ ຫຼືວ່າໃຫ້ແຕ່ເຈົ້າໜ້າທີ່ຈະລາຈອນ ກໍຖືວ່າມັນບໍ່ໄດ້. ວຽກງານນີ້ຕ້ອງແມ່ນທຸກຄົນຢູ່ໃນສັງຄົມເຮົານີ້ຕ້ອງໄດ້ ມີສ່ວນຮ່ວມ ບໍ່ວ່າບໍລິສັດອື່ນໆກໍຄືກັນເນາະ ຕ້ອງໄດ້ເອົາໃຈໃສ່ ຮ່ວມກັນສະໜັບສະໜູນ ຫຼືວ່າເປັນເຈົ້າພາບນຳກັນຢູ່ໃນໂຄງການຂັບຂີ່ປອດໄພ ເຮັດໃຫ້ອຸບັດຕິເຫດຢູ່ໃນ ສປປ ລາວ ນີ້ນັບມື້ນັບຫຼຸດນ້ອຍຖອຍລົງ. ເຈົ້າ. ຕັກເຕືອນບັນດານັກຂັບຂີ່ຫັ້ນ ທີ່ໃຊ້ລົດໃຊ້ຖະໜົນຜ່ານເມືອງສັງທອງ ຫຼືວ່າຈະມາທ່ຽວຊົມບ່ອນຕ່າງໆຂອງເມືອງສັງທອງ ຢາກໃຫ້ມີສະຕິຕື່ມກ່ຽວກັບບັນຫາໃຊ້ຄວາມໄວເນາະ ບັນຫາໃຊ້ຄວາມໄວ ເພາະວ່າທາງເມືອງສັງທອງກໍເປັນທາງດີເນາະ ເປັນທາງດີ ແຕ່ວ່າສ່ວນຫຼາຍບາງບ່ອນເປັນທາງເປັນໂຄ້ງ ທາງໂຄ້ງທາງແຄບ ກໍຢາກໃຫ້ລະມັດລະວັງກ່ຽວກັບຄວາມໄວ ຢາກໃຫ້ປະຕິບັດຕາມປ້າຍຈະລາຈອນທີ່ໄດ້ກຳນົດໄວ້ຕາມເສັ້ນທາງຫັ້ນເນາະ. ອັນທີໜຶ່ງ ອັນທີສອງແມ່ນຢາກໃຫ້ລະວັງສັດໜ້ອຍໜຶ່ງເນາະ ເພາະວ່າເມືອງເຮົາຈະເປັນເມືອງລ້ຽງສັດເນາະ ກະເຊັ່ນແລ້ວບາງຄັ້ງບາງຄາວຈະເຫັນສັດຢູ່ກາງທາງ ກໍຕ້ອງໃຫ້ພວກທ່ານຕ້ອງລະມັດລະວັງ ລະມັດລະວັງຕໍ່ບັນຫາການຂັບຂີ່ເນາະ ແລະ ໃຫ້ປະຕິບັດຕາມຄວາມໄວທີ່ໄດ້ກຳນົດຕາມເສັ້ນທາງເຈົ້າ. ຢາກຝາກຝັງເຖິງໝູ່ເພື່ອນທີ່ຢູ່ທາງບ້ານເນາະ ທີ່ວ່າໃຊ້ລົດໃຊ້ຖະໜົນເນາະ ໃຫ້ມີສະຕິລະວັງໂຕໃນການໃຊ້ລົດໃຊ້ຖະໜົນ ປະຕິບັດຕາມລະບຽບຈະລາຈອນເພິ່ນວາງອອກເນາະ ຢ່າງເຂັ້ມງວດ ແລະ ກໍພ້ອມພາກັນປະຕິບັດເປັນນິໄສ ຫຼືວ່າເປັນປະຕິບັດທຸກໆມື້ເລີຍ. ທ່ານຜູ້ຊົມທີ່ເຄົາລົບ, ກິດຈະກຳທີ່ທາງລາຍການໄດ້ນຳສະເໜີໃນມື້ນີ້ ອາດເປັນພຽງກິດຈະກຳນ້ອຍໆໃນສັງຄົມ, ແຕ່ທາງທີມງານຜູ້ຜະລິດນີ້ກໍຫວັງຢ່າງຍິ່ງວ່າ ຈະເປັນອີກແຮງຜັກດັນໜຶ່ງທີ່ຈະສ້າງຈິດສຳນຶກແກ່ນັກຂັບຂີ່ຍຸກໃໝ່ ໃຫ້ເອົາໃຈໃສ່ເຖິງຄວາມປອດໄພເປັນຫຼັກ ດີກວ່າຈະເອົາຊະນະອາລົມພຽງຊົ່ວຄາວຂອງຕົນ ໂດຍການເອົາຊີວິດ ແລະ ຊັບສິນຂອງຕົນ ຫຼື ຄອບຄົວທີ່ເຮົາຮັກ ໄປສ່ຽງເພື່ອແລກກັບເວລາພຽງສ່ຽວນາທີນັ້ນເອງ. ມາຮອດນີ້ເວລາຂອງທາງລາຍການທຸກວັນສັນຈອນກໍໃກ້ຈະໝົດເວລາລົງແລ້ວ ແລະ ກໍຂໍຝາກກັບທ່ານຜູ້ຊົມ ຢາກຝາກຄຳຄິດເຫັນຜ່ານທາງລາຍການ ຫຼື ມີບັນຫາຈຸດໃດທີ່ຍັງຄົງຄ້າງກ່ຽວກັບວຽກງານການສັນຈອນ ກໍສາມາດຝາກມາໄດ້ຕາມເບີໂທດ້ານລຸ່ມນີ້. ທາງເຮົາຍິນດີຈະເປັນສື່ກາງເພື່ອສົ່ງຂ່າວໃຫ້ທຸກວຽກງານໄດ້ຮັບການປັບປຸງແກ້ໄຂຕາມຄວາມເໝາະສົມ. ແລະ ທ້າຍນີ້ກໍຕ້ອງຂໍຂອບໃຈທຸກພາກສ່ວນທີ່ໃຫ້ຂໍ້ມູນ. ຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມ. ພົບກັນໄດ້ໃໝ່ໃນວັນເວລາດຽວກັນນີ້. ສະບາຍດີ. ທີ່ວ່າໃຊ້ລົດໃຊ້ຖະໜົນເນາະ ໃຫ້ມີສະຕິລະວັງໂຕໃນການໃຊ້ລົດໃຊ້ຖະໜົນ ປະຕິບັດຕາມລະບຽບຈະລາຈອນເພິ່ນວາງອອກເນາະ ຢ່າງເຂັ້ມງວດ ແລະ ກໍພ້ອມພາກັນປະຕິບັດເປັນນິໄສ ຫຼືວ່າເປັນປະຕິບັດທຸກໆມື້ເລີຍ.